ໃນຕອນບ່າຍຂອງວັນທີ 8 ເມສາ 2026 ການນຳເມືອງເຊໂປນ ນຳໂດຍທ່ານ ພົງຄຳຮັກ ບຸດທະວົງ ພ້ອມຄະນະ ແລະ ຫ້ອງການກ່ຽວຂ້ອງ ໄດ້ລົງເຄື່ອນໄຫວຕິດຕາມ ຊຸກຍູ້ຂະບວນການກໍ່ສ້າງເສັ້ນທາງເບຕົງເສີມເຫຼັກ ທາງຊອຍບ້ານໂພນມ່ວງ ແລະ ໄດ້ນຳເອົາງົບປະມານສົມທົບເຂົ້າໃນການກໍ່ສ້າງຈຳນວນ 100 ລ້ານກີບ ຈາກຫ້ອງການໂຍທາທິການ ແລະ ຂົນສົ່ງເມືອງ 1 ລ້ານກີບ, ຕ້ອນຮັບໂດຍທ່ານ ແວະ ນາຍບ້ານບ້ານໂພນມ່ວງ ພ້ອມຄະນະ ແລະ ພໍ່ແມ່ປະຊາຊົນພາຍໃນບ້ານ, ເຊິ່ງທາງອຳນາດການປົກຄອງບ້ານໄດ້ໃຫ້ການລາຍງານວ່າ ໂດຍຈັດຕັ້ງຜັນຂະຫຍາຍແຜນພັດທະນາເສດຖະກິດສັງຄົມຂອງເມືອງ ກໍຄືຂອງບ້ານ ໃນການພັດທະນາພື້ນຖານໂຄງລ່າງພາຍໃນບ້ານໃຫ້ໄດ້ມາດຕະຖານ, ຈົບງາມ, ທາງອຳນາດການປົກຄອງພ້ອມດ້ວຍພໍ່ແມ່ປະຊາຊົນ ຈຶ່ງໄດ້ຄົ້ນຄວ້າປຶກສາຫາລື ວາງແຜນກໍ່ສ້າງເສັ້ນທາງເບຕົງພາຍໃນບ້ານ ໂດຍນຳໃຊ້ທຶນປະກອບສ່ວນຈາກພໍ່ແມ່ປະຊາຊົນ, ພາກສ່ວນຜູ້ປະກອບການທຸລະກິດພາຍໃນບ້ານ, ເຊິ່ງມີແຜນກໍ່ສ້າງໄລຍະທີ 1 ມີຄວາມຍາວປະມານ 300 ແມັດ, ກວ້າງ 5 ແມັດ, ໜາ 15 ຊັງຕີແມັດ. ສຳລັບການກໍ່ສ້າງເສັ້ນທາງດັ່ງກ່າວນີ້ ແມ່ນໄດ້ເລີ່ມຈັດຕັ້ງປະຕິບັດມາແຕ່ວັນທີ 4 ເມສາ 2026 ເປັນຕົ້ນມາ, ມາຮອດປັດຈຸບັນປະຕິບັດໄດ້ 42 ແມັດ ແລະ ຈະສືບຕໍ່ຈັດຕັ້ງປະຕິບັດໃຫ້ສຳເລັດໃນທ້າຍເດືອນເມສາ 2026.